ມາເບິ່ງທີ່ການລາຍງານຂອງກູ້ໄພມູນນິທິຈີນ 1628 ນະຄອນຫຼວງວຽງຈັນ ໄດ້ປະກອບສ່ວນການຊ່ວຍເຫຼືອກູ້ໄພຈາກອຸບັດຕິເຫດຢູ່ຕາມທ້ອງຖະໜົນໃນເບື້ອງຕົ້ນ 30 ກວ່າກໍລະນີ ນັບຕັ້ງແຕ່ວັນທີ 10 ຫາວັນທີ 14 ເມສາ 2025. ທ່ານ ຊ້າງ ອິນທິລາດ ຫົວໜ້າກູ້ໄພມູນນິທິຈີນ 1628 ນະຄອນຫຼວງວຽງຈັນ ໄດ້ໃຫ້ສຳພາດຕໍ່ທີມຂ່າວໂທລະພາບແຫ່ງຊາດລາວວ່າ ກູ້ໄພມູນນິທິຈີນ 1628 ນະຄອນຫຼວງວຽງຈັນ ໄດ້ກຽມຄວາມພ້ອມໃຫ້ບໍລິການສັງຄົມໃນການທ່ອງທ່ຽວຫຼິ້ນບຸນປີໃໝ່ລາວ ສີ່ຈຸດຕະຫຼອດ 24 ຊົ່ວໂມງ ຄື ຢູ່ສານເຈົ້າປູ່ຍ່າຫໍກາງແຄມຂອງ, ເສັ້ນທາງດົງປ່າແຫຼບ, ເສັ້ນທາງຖະໜົນອາຊຽນເຕ້ສອງ ແລະ ເສັ້ນທາງດອນແດງ. ກູ້ໄພມູນນິທິຈີນ 1628 ມີລົດຈຳນວນຫ້າຄັນ, ໃນນັ້ນມີລົດກູ້ໄພສາມຄັນ, ຈຳນວນພົນ 52 ຄົນ ໄດ້ມີການຜັດປ່ຽນກັນເປັນສອງຊຸດ ໝູນວຽນກັນປະຕິບັດວຽກງານພາຍໃນ 7 ວັນ ໃນໄລຍະຂອງການຫຼິ້ນບຸນປີໃໝ່ລາວ. ກູ້ໄພມູນນິທິຈີນ 1628 ພວກເຮົາແມ່ນໄດ້ອອກໄປສະແຕນບາຍເປັນສີ່ຈຸດເນາະ ຕະຫຼອດ 24 ຊົ່ວໂມງເນາະ ສີ່ຈຸດເນາະເຈົ້າ. ມີຈຸດໃດແດ່ເນາະ? ມີຈຸດຢູ່ສານເຈົ້າປູ່ຍ່າຫໍກາງແຄມຂອງເນາະ ແລ້ວກະຈຸດດົງປ່າແຫຼບ ຈຸດເຕ້ສອງ ແລ້ວກໍອີກຈຸດໜຶ່ງແມ່ນຈຸດເສັ້ນທາງ ກວມເອົາເສັ້ນທາງເມືອງສີໂຄດເຈົ້າ. ເບື້ອງຕົ້ນເນາະ ລົດພວກເຮົາເນາະ ຍານພາຫະນະຫັ້ນແມ່ນມີຫ້າຄັນ ຈຳນວນຄົນແມ່ນ 52 ຄົນເນາະ ຜັດປ່ຽນເປັນສອງເວນເນາະ ສອງເວນຕະຫຼອດ 24 ຊົ່ວໂມງ ແລ້ວລົດມອດໄຟມີຢູ່ສາມຄັນເນາະ. ເຮົາຕ້ອງພ້ອມທຸກມິຕິເລີຍເນາະ ທຸກຢ່າງທີ່ຈະເກີດຂຶ້ນເລີຍເນາະ ເພາະວ່າເຮົາບໍ່ຮູ້ວ່າມັນຈະເກີດຫຍັງຂຶ້ນເນາະ ອຸບັດຕິເຫດບໍ່ ຫຼືວ່າແມ່ນຫຍັງຕ່າງໆເນາະ ເວລາເກີດຂຶ້ນພວກເຮົາຕ້ອງພ້ອມ. ສະນັ້ນແລ້ວ ເປັນວັດຖຸບໍ່ ອຸປະກອນບໍ່ ແມ່ນຫຍັງຕ່າງໆ ແມ່ນພວກເຮົາຕ້ອງເສີມໃຫ້ມັນພຽງພໍຮັບໃຊ້ໃນ 7 ວັນອັນຕະລາຍນີ້ເຈົ້າ. ນັບຕັ້ງແຕ່ວັນທີ 10 ຫາວັນທີ 14 ເມສາ 2025 ໄດ້ມີການເກີດອຸບັດຕິເຫດເທິງທ້ອງຖະໜົນຫຼາຍກວ່າ 30 ກໍລະນີ ທີ່ທາງມູນນິທິກູ້ໄພ 1628 ໄດ້ປະກອບສ່ວນຊ່ວຍເຫຼືອກູ້ໄພເບື້ອງຕົ້ນ ກ່ອນນຳສົ່ງໄປທີ່ໂຮງໝໍ. ອຸບັດຕິເຫດສ່ວນຫຼາຍ ສາເຫດແມ່ນມາຈາກການເມົາແລ້ວຂັບຂີ່ຍານພາຫະນະ, ບໍ່ປະຕິບັດຕາມກົດລະບຽບຈະລາຈອນ. ຕໍ່ກັບເຫດການດັ່ງກ່າວ, ຮຽກຮ້ອງມາຍັງພໍ່ແມ່ປະຊາຊົນທັງຫຼາຍ ທ່ອງທ່ຽວປີໃໝ່, ກິນດື່ມໃຫ້ມີສະຕິ, ມີຄວາມພໍດີ. ເມື່ອດື່ມຫຼາຍ, ຮູ້ສຶກວ່າເມົາແລ້ວ, ບໍ່ຄວນຂັບຂີ່ຍານພາຫະນະຢ່າງເດັດຂາດ ເພື່ອຫຼີກເວັ້ນອຸບັດຕິເຫດທີ່ຈະເກີດຂຶ້ນຕາມມາ, ເຊິ່ງອາດຈະເປັນການເສຍຫາຍເວລາ, ຊັບສິນ ແລະ ຊີວິດໄດ້. ສຳລັບການປະຕິບັດໜ້າທີ່ວຽກງານກູ້ໄພຂອງມູນນິທິຈີນ 1628 ນະຄອນຫຼວງວຽງຈັນ ໃນການຮັບສົ່ງຄົນເຈັບໃນໄລຍະນີ້, ສິ່ງທີ່ເປັນອຸປະສັກກີດຂວາງແມ່ນການສັນຈອນຕາມທ້ອງຖະໜົນ, ເຫັນວ່າເສັ້ນທາງບາງເສັ້ນພວມສ້ອມແປງ, ຈຶ່ງເຮັດໃຫ້ລົດກູ້ໄພເຂົ້າເຖິງຍາກ ແລະ ມີຄວາມຊັກຊ້າ.